ຍ້ອນຄວາມເຮົາທຸກຫັ້ນແຫຼະ ຈຶ່ງໄດ້ຂີ່ລົດຖີບເລາະຂາຍ. ເຂົາຮູ້ຮ້ານເຈ້ໂມໝົດ ແຕ່ວ່າເຈ້ໂມບໍ່ມີຮ້ານ ແຕ່ເຈ້ໂມຂີ່ລົດຖີບເລາະ. ສະບາຍດີ ແມ່ຊື່ພູຄຳເນາະ ຮ້ານເຂົ້າປຽກເຈ້ໂມເສັ້ນໃຫຍ່. ແຕ່ກີ້ແມ່ເປັນພະນັກງານໂຮງງານຕັດຫຍິບ 200,000 ປາຍ ມັນບໍ່ກຸ້ມ. ແຕ່ງານ 90 ແລ້ວກະມາ ແລ້ວຄ້າຂາຍນຳພໍ່ນຳແມ່. ແຕ່ກີ້ຂາຍເຂົ້າປຸ້ນ ແລ້ວບັດນີ້ຂາຍເຂົ້າປຸ້ນປ່ຽນມາ ເຮົາກໍມາປ່ຽນເຮັດອັນໃໝ່ບໍ່ ເຮັດເຂົ້າປຽກລອງເບິ່ງບໍ່ນະ ແລ້ວກໍເລີຍມາເຮັດ ມາໄດ້ 4-5 ປີ ແລ້ວກໍຕັດສິນໃຈຖອນເງິນໄດ້ ແລ້ວກໍມາຊື້ລົດ ຊື້ລົດເວຟ 100 ຂາຍເຂົ້າປຽກລ້ຽງລູກຫັ້ນສີ່ຄົນ ສົ່ງລູກຮຽນແຕ່ອະນຸບານຈົນຈົບມະຫາວິທະຍາໄລດົງໂດກທັງສີ່ຄົນ. ແຕ່ກີ້ເຮົາຂາຍລົດຈັກນີ້ ໂອ້ ຄວາມທຸກ ທຸກແທ້ ຝົນນີ້ ຝົນກໍໄດ້ບືນໄປ. ເປັນຫຍັງບໍ່ພັກມື້ນີ້? ພັກບໍ່ໄດ້ ກໍຍ້ອນວ່າເຮົາໄດ້ເຮັດເຄື່ອງເຕັມລົດແລ້ວ ຝົນກັບແດດນີ້ບໍ່ໄດ້ຢ້ານ. ເອກະລັກຂອງຮ້ານຂອງເຮົາຫັ້ນ ເຮົາຈະຕົ້ມນ້ຳຊຸບ ຕົ້ມນ້ຳຊຸບເຮົາກໍຈະບໍ່ເນັ້ນແປ້ງນົວ. ພິເສດຮ້ານຂອງເຮົາແມ່ນຈະເຮັດເສັ້ນເອງ ເສັ້ນຂອງເຮົາຈະບໍ່ມີອັນສານກັນບູດ ເພາະວ່າເຮົາເຮັດທຸກມື້ ມື້ຕໍ່ມື້ເລີຍເສັ້ນນີ້ນະ. ບ້ານໂພນທັນ ເມືອງໄຊເສດຖາ ຊາຍສວຍກັບໂຮງງານຊູຊູກິ. ຝາກເບີໂທເດີ ເບີໂທ 59593392. ຮ້ານຂອງແມ່ເປີດທຸກມື້ຈັນເຖິງທິດເນາະ. ນອກຈາກນີ້ເຮົາກໍຮັບອອກງານ ອອກງານນອກສະຖານທີ່ ເຮົາອອກງານ.